ສະບາຍດີເນາະ ຂ້າພະເຈົ້າຊື່ຕູ້ສວນເນາະ ອາຍຸ 70 ປີ ປັດຈຸບັນຢູ່ບ້ານຫ້ວຍຫົງເນາະ ແຕ່ວ່າເປັນພະຍາດຫຼາຍແນວເນາະ ໜຶ່ງມາພະຍາດລຳໄສ້ ໝາກຫົວໃຈ ແລ້ວກໍຄວາມດັນ ແລະ ເບົາຫວານ ທາດນ້ຳຕານເນາະ ເປັນພະຍາດຫຼາຍແນວ ແລ້ວຖ່າຍກໍບໍ່ສະດວກເນາະ ເປັນທິດໜຶ່ງຖ່າຍເທື່ອໜຶ່ງບໍ່ຊິໄດ້ນະ ແລ້ວກໍມີເພິ່ນເຜີຍແຜ່ຢານີ້ກໍຍັງບໍ່ເຊື່ອເພິ່ນເນາະ ກໍບໍ່ໄດ້ກິນ ກໍຢູ່ມາຢູ່ເປັນປີ 2 ປີມາ ແລ້ວຈັ່ງຄິດວ່າ ໂອ້ ຊິລອງເບິ່ງກ່ອນນາ ຈັກກ່ອງມັນເປັນແນວໃດ ຊິດີແທ້ບໍ່ລະ ກໍເລີຍກິນນຳລູກນຳຫຼານ ກໍດີ ຈັງມືຈັງຕີນ ກໍກິນກໍສະບາຍເນາະ ກິນກ່ອງໜຶ່ງແລ້ວເດ ກໍສະບາຍ ເບົາຕົນເບົາໂຕ ແລ້ວກໍໄດ້ໄປຫາປູຫາປາ ໄດ້ໄປຫາໜໍ່ໄມ້ໜໍ່ຕອກເນາະ ໄປໃສໄປໃສກໍໄປສະດວກ ໄປເຮັດບຸນເຮັດສິນ ໄປຫັ້ນໄປນີ້ ກໍໄປນຳບ້ານນຳເມືອງໄດ້ເດ້ ກິນກ່ອງດຽວໄດ້ ຖ້າວ່າຊິກ້າວຂຶ້ນກ່ອງທີສອງເນາະ ແລ້ວກໍຄືຊິໄຄກວ່າເກົ່າເນາະ ຕໍ່ໄປກໍຊິກິນເລື້ອຍໆໄປຫັ້ນແຫຼະ ເພາະວ່າພະຍາດກໍເບົາໄປເດ້ເນາະ ບໍ່ໄດ້ເປັນຫຍັງຫຼາຍເລີຍເດ້ ສຸຂະພາບກໍເຂັ້ມແຂງມາແລ້ວ ໄປບຸນໄປສິນນຳເພິ່ນ ໄປໃກ້ໄປໄກກໍໄປໄດ້ເນາະ ບໍ່ຄືແຕ່ກີ້ແລ້ວ ແຕ່ກີ້ມັນນັ່ງບໍ່ໄດ້ ມີແຕ່ນອນພັກຜ່ອນ ມັນວິນຫົວ ມັນໜັກຫົວເດ້ ຄັນເຈົ້າຜູ້ເຖົ້າເນາະ ຖ້າລົ້ມໄປກໍຈະເປັນອຳມະພຶກອຳມະພາດເນາະ ຕ້ອງໄດ້ຕັ້ງໃຈ ຕ້ອງໄດ້ນັ່ງຢູ່ບ່ອນນອນຫັ້ນແຫຼະ ນັ່ງຢູ່ ເມື່ອຍນັ່ງກໍນອນ ເມື່ອຍນອນກໍນັ່ງ ຊັ້ນລະບໍ ບັດນີ້ລະຖືວ່າສຸຂະພາບກໍຄືແບບເທົ່າເກົ່າເລີຍເດ້ ບໍ່ເປັນຫຍັງແລ້ວ ສະບາຍແລ້ວ ຄືຄົນທຳມະດາແລ້ວ ໄປທາງໃດມາທາງໃດກໍບໍ່ໄດ້ຫ່ວງຕົວເອງແລ້ວ ສະບາຍຂຶ້ນເນາະ ກະຊິກິນເລື້ອຍໆໄປຫັ້ນແຫຼະ ຈົນເຂັ້ມແຂງກວ່ານີ້ພຸ້ນແຫຼະ ແຕ່ຜູ້ໃດເປັນພະຍາດຄືຜູ້ຂ້ານະ ກະໃຫ້ກິນລອງເບິ່ງເດີ ໄປກິນເບິ່ງ ພະຍາດຜູ້ເຖົ້າແຕ່ລະອັນແຕ່ລະແນວເນາະ ມັນເສີມພະລັງ ເສີມຕົນໂຕເຮົານີ້ແຫຼະ ມັນກະດີໝົດທຸກພະຍາດເນາະ ມັນບໍ່ ນັ້ນ ມັນເປັນອັນນັ້ນ ມັນເປັນອັນນັ້ນ ສະໝຸນໄພເດ້ ມັນບໍ່ແມ່ນຢາເນາະ ເຮົາຜູ້ເຖົ້ານີ້ມາກິນຖືກເດ້ ຄັນຖືກແລ້ວເຮົາກໍສືບທອດເນາະ ຕ້ອງແມ່ນເປັນພະຍາດຄືຜູ້ຂ້ານີ້ ຂໍໃຫ້ກິນຄືຜູ້ຂ້ານີ້ເດີ ລອງເບິ່ງ.